ສະບາຍດີທຸກທ່ານ, ມື້ນີ້ມາພົບກັບຂ້າພະເຈົ້າອີກກັບຊ່ອງມົງດູ Channel. ຝາກກົດໄລກົດຕິດຕາມຊ່ອງຂອງຂ້າພະເຈົ້າແດ່ເດີ. EP ນີ້ຈະເປັນບ້ານຫຍັງ ໄປຕິດຕາມຮັບຊົມກັນໄດ້. ສຳລັບ EP ນີ້ຈະເປັນບ້ານນາເມີ ຫຼືວ່າບ້ານນາເມີຍ, ເຊິ່ງບ້ານນາເມີຍນີ້ກໍຕັ້ງຢູ່ບ້ານນາເມີຍ ເມືອງຊຳເປົ້າ ແຂວງຫົວພັນ, ຫ່າງຈາກຕະຫຼາດເມືອງຮັງປະມານ 10 ຫຼັກ. ເຊິ່ງເຮືອນຍາວໆ ຫຼັງຄາສີແດງທີ່ທ່ານກຳລັງເຫັນນີ້ ຈະເປັນໂຮງຮຽນ ມ.ຕົ້ນນາເມີ ພ້ອມກັບເດີ່ນບ້ານ. ເຊິ່ງຄົວທີ່ທ່ານກຳລັງເຫັນນີ້ ຈະເປັນຄົວຈົມ ແບບວ່າຄົວດັ້ງເດີມເນາະ, ປັດຈຸບັນນີ້ຫາຍາກຫຼາຍ, ແຕ່ວ່າຢູ່ນີ້ຍັງໃຊ້ຄົວໂຕນີ້ຢູ່. ສຳລັບເສັ້ນທາງລຽບນ້ຳນີ້ ຈະເປັນເສັ້ນທາງທີ່ຈະໄປບ້ານຕາດ, ບ້ານນາຄູນ ແລະ ບ້ານນາຄຳ ແລະ ໄປສອດຢູ່ເສັ້ນທາງເລກທີ 6A. ສຳລັບບ້ານທີ່ທ່ານກຳລັງເຫັນນີ້ ຈະເປັນບ້ານຫຼັງຮັງ, ຫ່າງຈາກບ້ານນາເມີປະມານ 100 ແມັດ. ສຳລັບສອງບ້ານນີ້ ອາຊີບຫຼັກແມ່ນເຮັດໄຮ່ເຮັດນາ ແລ້ວກໍປູກມັນຕົ້ນມັນກໍເປັນອາຊີບຫຼັກ. ສຳລັບ EP ນີ້ ພາທຸກທ່ານມາເບິ່ງຈົບພຽງເທົ່ານີ້. ຂໍຂອບໃຈທຸກທ່ານທີ່ຕິດຕາມຮັບຊົມຄລິບເຮົາຈົນຈົບ. ຝາກກົດໄລ ກົດຕິດຕາມຊ່ອງຂອງຂ້າພະເຈົ້າແດ່ເດີ. ຂໍຂອບໃຈ.